ສະຫຼຸບຜົນງານ ເບິ່ງຜົນງານກັນເນາະ ມື້ນີ້ເນາະ. ຜູ້ດຽວໄດ້ສ່ຳນັ້ນຄັກເນາະ. ໜຶ່ງ ໂອ້ ນີ້ໜຶ່ງໂຕ. ສອງໂຕ ທີ່ໂຕງາມໆ. ພໍດີເລາະມາ ພໍດີມາເຈີເຫັດອັນທົ່ງຝົນເນາະ ອອກຕາມເຫງົ້າບົງນີ້ເນາະ ເຫັດຂາວ ຫຼືວ່າເຫັດຂາວກໍໄດ້ເນາະ ບ່າວຫີນເອີ້ນ. ສະບາຍດີທຸກຄົນ ມື້ນີ້ບ່າວມີຈະພາທຸກຄົນເຂົ້າປ່າເນາະ ໄປເບິ່ງນົກກິນໝາກໄມ້ເນາະ ນົກຂະໝິ່ນກິນໝາກມີເມັນເນາະ. ໄປຕິດຕາມກັນວ່າຊິໝານຫຼືຊິແຫ້ວເນາະມື້ນີ້ ໄປກັນເລີຍ. ພໍດີເລາະມາ ພໍດີມາເຈີເຫັດອັນທົ່ງຝົນເນາະ ອອກຕາມເຫງົ້າບົງນີ້ເນາະ ເຫັດຂາວ ຫຼືວ່າເຫັດຂາວກໍໄດ້ເນາະ ບ່າວຫີນເອີ້ນເນາະ. ນີ້ ຫຼາຍເຕີບເນາະ ເກັບ ຢູ່ຫັ້ນກໍມີດອນໜຶ່ງເນາະ. ໄປເກັບເຫັດກ່ອນເດີພີ່ນ້ອງ. ມີໝາກມີເມັນສຸກຢູ່ໃນສວນແຖວນີ້ນີ້ເນາະ. ໄປ ຍ່າງເຂົ້າໄປປະມານ 5-6 ແມັດກໍອີ່ຮອດລະ. ໂອ້ ມາຍິງນົກກິນໝາກມີເມັນເນາະ ຖ່າຍບໍ່ເຫັນດີ ມັນດຳ. ນົກມີເມັນ ນົກຂະໝິ່ນເຂົ້າດີເດີນີ້ເດີ ກຳລັງສຸກ ກຳລັງສຸກ. ຕອນນີ້ຍິງນົກຕົກປະມານສາມໂຕແລ້ວເນາະ. ໄປເກັບນົກພ້ອມກັນ ລົງຍ່ານນີ້ແຫຼະ. ໂອ້ ນີ້ໜຶ່ງໂຕ ສອງໂຕ ໂອ້ ຂອງໂຄນນີ້ໂຕໜຶ່ງ ສາມ ດີເລີຍ ສາມໂຕລອບນີ້. ງາມໆເລີຍ ທີ່ໂຕງາມໆ. ໂອ້ຍ ສະຫຼຸບຜົນງານ ເບິ່ງຜົນງານກັນເນາະ ມື້ນີ້ເນາະ. ຜູ້ດຽວໄດ້ສ່ຳນັ້ນຄັກເນາະ. ໜຶ່ງ ຖ່າຍໄວ້ເຊີ ສອງ ສາມ ຜູ້ດຽວ ແຕ່ວ່າໝູ່ບໍ່ມາເທື່ອຊິວ່າ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໂຕລະ. ສະຫຼຸບຜົນງານຕອນໜຶ່ງເນາະ ໄດ້ 10 ໂຕລະ ນົກຂະໝິ່ນ ຫຼືວ່ານົກຂີ້ໝິ່ນເນາະ. ງານເຂົ້າແລ້ວ ຍິງນົກໄດ້ຕອນດຽວ ມອດຕອນເທື່ອ ຝົນຊັດມາ ໜີກໍບໍ່ທັນພີ່ນ້ອງ ເບິດເລື່ອງມື້ນີ້ ຫຼົບຝົນກໍບໍ່ທັນ ໄດ້ມາຫຼົບຢູ່ຖຽງ ບ່ອນຄອກງົວຂອງປະຊາຊົນນີ້ເນາະ. ຝົນບໍ່ເຊົາກໍດີ ໄດ້ກັບແລ້ວຕິ ຫາໄດ້ນົກ 10 ກວ່າໂຕພີ່ນ້ອງ ນົກຂີ້ໝິ່ນ. ຝົນແທ້ຝົນວ່າມືດເບິດພຸ້ນ ຍິງນົກຢູ່ພຸ້ນແຫຼະ ຂ້າມປ່າໂຕນີ້ໄປຝັ່ງນັ້ນເນາະ ໜີກໍບໍ່ທັນ ຝົນຊັດບາດດຽວ ນົກກຳລັງເຂົ້າ ປາດໂທ້ ເສຍດາຍຂະໜາດເລີຍ. ເບິ່ງສະພາບຝົນບໍ່ໜ້າຈະເຊົາແລ້ວເນາະ ໜ້າຈະໄດ້ກັບແລ້ວພີ່ນ້ອງ. ຂອບໃຈນຳທຸກຄົນເນາະທີ່ເຂົ້າມາຕິດຕາມໃນການມາຫາຢູ່ຫາກິນມື້ນີ້ເນາະ. ພົບກັນໃໝ່ໃນໝາຍຕໍ່ໄປເນາະ ຫຼືວ່າຄລິບຕໍ່ໄປເລີຍ. ມື້ນີ້ໄດ້ນົກແຕ່ 10 ໂຕ. ຝົນຕົກພີ່ນ້ອງ ໂອ້ ເສັ້ນທາງຫຍຸ້ງຍາກຫຼາຍ ແຕ່ກໍເດີນທາງກັບເນາະ.